ອ້ ເລີ່ມຟົດແລ້ວ. ໃຫ້ຫົວໜ້າຊີມຂອງກິນ. ຄືຄຳເວົ້າທີ່ວ່າ ກິນຊີ້ນນີ້ເຂົ້າຍັງ ກິນໜັງນີ້ເຂົ້າເບິດ. ມີນິທານໜຶ່ງທີ່ ນິທານສັ້ນທີ່ພໍ່ເຄີຍເລົ່າເນາະ ຂ້ອຍຊິເລົ່າໃຫ້ FC ຟັງນຳກັນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີເບິດສູ່ຄູ່ສູ່ຄົນ. ສຳລັບຕອນແລງວັນນີ້ ຂ້ອຍກໍພາເອື້ອຍເຂົ້າມານອນແຄມທາງ. ອັນນີ້ກໍແມ່ນທາງຫຼວງນີ້ແຫຼະ ທາງທີ່ລົດສາມາດແລ່ນໄປມາໄດ້ເນາະ. ເປັນຄືນທຳອິດທີ່ເຮົາລອງມານອນຢູ່ແຄມທາງເນາະ ວ່າເຮົາຈະເຈີບັນຫາຫຍັງແດ່. ອີກຢ່າງກໍຊ່ວງນີ້ເປັນຊ່ວງທີ່ມີໂອກາດຝົນຕົກເນາະ. ແຕ່ວ່າວັນນີ້ນີ້ຕັ້ງແຕ່ເຊົ້າເນາະ ຝົນຢຸດຕົກແລ້ວ ກໍເລີຍລອງມານອນເນາະ ລອງມານອນ ໃຊ້ຄວາມທ້າທາຍນີ້ແຫຼະເນາະ. ເອົາ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່ເນາະ. ເຮົາຊິອອກໄປຕັດໃບໄມ້ມາປູບ່ອນນີ້ເນາະ ເພາະວ່າເຮົາຊິເອົາເຕັນມາກາງເນາະ ເອົາເຕັນມາກາງ. ຖ້າວ່າເຮົາບໍ່ປູນີ້ມັນເປື້ອນເນາະ ພື້ນນີ້ຄ່ອນຂ້າງປຽກຊຶມເນາະ. ນີ້ ມັນຫາກະເຊົາຕົກມື້ເຊົ້າອັນນີ້ແຫຼະ ມື້ວານນີ້ກະຕົກໜັກ. ເອົາສ່ຳບໍ່ໃຫ້ອັນນັ້ນເຕັນຂອງເຮົາເປື້ອນ. ປູໃບໄມ້ສ່ຳພໍດີເຕັນ. ສ່ຳນີ້ແຫຼະ ເຮົາປູໃບ ໜ້າຈະພໍດີສ່ຳເຕັນເລີຍ. ເຮົານອນປ່ານອນໄຮ່ກໍແລ້ວແຕ່ ຖ້າວ່າເຮົາມີເຕັນນີ້ ຮູ້ສຶກວ່າມັນເປັນທີ່ພັກທີ່ສົມບູນເນາະ ປອດໄພ. ເຕັນອັນນີ້ກໍກັນຝົນໄດ້ຢູ່ ເຕັນອັນນີ້ ແຕ່ວ່າຊິວ່າກັນໄດ້ 100% ນີ້ບໍ່ເນາະ ປະມານ 80% ກັນໄດ້. ພໍດີເລີຍ ໃບໄມ້ທີ່ເຮົາປູໄວ້. ຮຽບຮ້ອຍທຸກຄົນເອີຍ. ໂອ້ ຍຸງໄດ້ເຂົ້າແລ້ວ. ຮີດຊິບໄວ້ຊະ ບໍ່ໃຫ້ຍຸງເຂົ້າໄປ. ນີ້ ຮີດໄວ້ໂຕມຸງອັນນີ້. ຖ້າວ່າເຮົາບໍ່ຮີດນີ້ ມັນເຂົ້າໄປແນ່ນອນເດ້. ປູຜ້າບັດບ່ອນເຮົານັ່ງ. ດອກໄຟ ດອກໄຟດອກໃຫຍ່ ສ່ຳຊິແຈ້ງແລ້ວບາດນີ້. ນີ້ຜ້າຫົ່ມ ຜ້າຫົ່ມນີ້ເອົາໄວ້ຢູ່ໃນເຕັນເລີຍ ຜ້າຫົ່ມສອງຜືນ. ເຕີຍໄປຊອກຟືນ ກາງເຕັນຢູ່ເທິງ ປູຜ້າບັດຢູ່ລຸ່ມ ແລ້ວດັງໄຟອີກຢູ່ລຸ່ມ. ເຮົາຈະບໍ່ດັງໄຟເບື້ອງນີ້ເນາະ ເພາະວ່າເບື້ອງນີ້ນີ້ມັນຕິດທາງເລີຍເນາະ ຢ້ານວ່າມີລົດແລ່ນໄປແລ່ນມາເນາະ. ເຮົາສັກຫຼັກໄວ້ ເພື່ອເຮົາຈະເອົາດອກໄຟມາເກາະໃສ່ເນາະ. ຕ້ອງໄດ້ຕັ້ງໄວ້ດອກໄຟບ່ອນສູງໆ ມັນຈຶ່ງເຫັນຮຸ່ງແຈ້ງທີ່ຕ່ຳ. ໂອ້ ແລ້ວກໍໃສ່ບ່ອນສູງໆນີ້ບໍ ຄືຊິຢູ່ ອັນນີ້ລະ ມັນຈຶ່ງເຫັນຮຸ່ງແຈ້ງ. ເອົາຫີນສາມກ້ອນ ເພື່ອສະບາຍເຮົາຄ້າງໝໍ້ເນາະ. ບັນຍາກາດຕອນ 6 ໂມງ 6 ໂມງຫຍັງ. ຊ່ວງນີ້ນີ້ມັນມືດຄ່ອນຂ້າງຊ້າເນາະ. ສຳລັບຄລິບນີ້ກໍມີແຕ່ຊິພາມາເບິ່ງບັນຍາກາດຕອນມືດໆຄ່ຳໆ ຫຼືວ່າຕອນອາກາດໃກ້ຊິມືດເນາະ ມາເບິ່ງນຳກັນຢູ່ແຄມຖະໜົນເນາະ. ເຂົ້າປາອາຫານກະບໍ່ໄດ້ໄປຫາໃນປ່າໃນອີ່ຫຍັງດອກ ເອົາມາຈາກບ້ານເນາະ ຜັກສົດໆ ເກັບເອົາມາຈາກໄຮ່ຈາກສວນ ແລ້ວກະໝາກແຕງ ມີຊີ້ນແຫ້ງພ້ອມ. ຢູ່ນີ້ກໍຈະເປັນນ້ຳດື່ມ ນ້ຳໃຊ້ ຫຼືວ່າເຂົ້ານີ້ແຫຼະ. ນ້ຳໃຊ້ ອັນນີ້ນ້ຳໃຊ້ ນ້ຳດື່ມຢູ່ນີ້. ບໍ່ວ່າຫີນແຕກ ຄັນຫີນມັນແຕກກະອັນຕະລາຍຄືກັນເດ້ທຸກຄົນເອີຍ. ເວລາເຮົານອນຫ້ວຍ ເຮົາກໍເຄີຍດັງໄຟບ່ອນມີຫີນ ແຕ່ວ່າຫີນບາງຊະນິດມັນມັກແຕກເວລາເຮົາຈູດໄຟ ແຕ່ວ່າບາງຊະນິດກໍບໍ່ເປັນຫຍັງ. ໃຫ້ອາເຕື້ອຍຈັດການເລື່ອງອາຫານຕອນແລງວັນນີ້. ອາຫານອັນນີ້ ຊິເຮັດແນວໃດກິນ? ເຮັດແກງຫັ້ນແຫຼະ. ມີໝໍ້ແບບນີ້ນີ້ສະບາຍຢູ່ ເຮົາເຮັດອາຫານການກິນ. ໝໍ້ພີ່ເດຝາກມາໃຫ້. ເຮົາໃສ່ກ່ອນທຸກເທື່ອນີ້ແມ່ນຫົວສີໄຄ ແລ້ວກະໃສ່ຊີ້ນລົງກ່ອນເນາະ. ແກງໝາກແຕງ ແລ້ວກະໃສ່ຍອດໝາກອຶ. ຊ່ວງໜ້າຝົນນີ້ບໍ່ຄ່ອຍໄດ້ອີ່ຫຍັງດອກ. ຄິດວ່າຊິໄປນອນຫົວອີກຈັກເທື່ອໜຶ່ງ ແຕ່ວ່າຝົນຕົກກ່ອນເນາະ ນ້ຳຄືຊິຫຼາຍຄັກ. ຄັນນ້ຳຫຼາຍນີ້ເຮົາໃສ່ມອງບໍ່ໄດ້ເນາະ ໃສ່ໄດ້ຢູ່ ແຕ່ວ່າມັນຈິບ ມັນເກາະກັບອັນຫຍ້າເນາະ ຫຼືວ່າຕົ້ນໄມ້ທີ່ມັນປົງຕາມແຄມຫ້ວຍ ເພາະວ່ານ້ຳຂຶ້ນຫຼາຍເນາະ. ຄັນນ້ຳບົກນີ້ບໍ່ເປັນຫຍັງເນາະ ເຮົາໃສ່ໄດ້. ໂອ້ ເລີ່ມຟົດແລ້ວ. ເອົາໝາກແຕງລົງ ໝາກແຕງນີ້ໃສ່ກ່ອນ ໝາກອຶນີ້ໃສ່ນຳຫຼັງຈັກໜ້ອຍ ບໍ່ແມ່ນໝາກອຶດອກ ຍອດມັນ. ເຮົານອນຢູ່ແຄມທາງອັນນີ້ ເຮົາກໍເບິ່ງທ່າທີແບບວ່າຂ້າງເທິງນີ້ ດິນມັນຈະບໍ່ເຊາະບໍ່ເຈື່ອນເນາະ ເພາະວ່າຊ່ວງໜ້າຝົນອັນນີ້ນີ້ ດິນມັນເຈື່ອນຫຼາຍຂະໜາດ. ຕ້ອງສັງເກດເບິ່ງດີໆເນາະ ກ່ອນທີ່ເຮົາຈະມາພັກມານອນ. ຄືທາງຫຼັງເບື້ອງນັ້ນກໍເຈື່ອນແລ້ວ. ອາກາດໃກ້ຊິມືດຊິມົວແລ້ວ ຍິນແຕ່ສຽງຈັກຈັ່ນກັບສຽງຂຽດມັນຮ້ອງໃນຫ້ວຍຫັ້ນ. ໃສ່ແຈ່ວ. ໂອ້ ບັນຍາກາດເລີ່ມມືດ ໄຕ້ໄຟ. ດອມໆ ມານຳ. ດົນແລ້ວມັນບໍ່ໄດ້ມານອນປ່າ ຄັ້ງນີ້ມັນມາ. ເຮົາໄລ່ໃຫ້ມັນກັບ ມັນບໍ່ຍອມກັບ ມັນໄປນຳເຮົາ. ແຕ່ວ່າລູກກໍສາມາດອອກໄດ້ຈາກຄອກທີ່ເຮົາເຮັດໄວ້ ແລ້ວເຮົາກໍສາມາດລ້ຽງ. ໃສ່ນ້ຳປາລົງ. ນ້ຳປາກໍໃສ່ຖົງ ໃສ່ຖົງຢາງ. ເຮົາໃສ່ກັບແລ້ວ ແຕ່ວ່າມັນເຫ່ຍ ກັບມັນກັນບໍ່ຢູ່. ກັບອັນນີ້ນີ້ ກັບສີຂາວ ຫຼືວ່າກະປ໋ອງ. ເອົ້າ ຍອດໝາກອຶບໍ່ທັນໃສ່ບໍ່? ໃສ່ເລີຍ. ຕັກເບິ່ງ ໃຫ້ຫົວໜ້າ ຊີມຂອງກິນ. ເອື້ອຍນີ້ເພິ່ນຊີມຂອງກິນກໍບໍ່ໄດ້ເນາະ ຈົນວ່າບໍ່ຖືກປາກເພິ່ນ. ຈາງ ຈາງໜ້ອຍໜຶ່ງ. ໃສ່ບໍ່ ໃສ່ນ້ຳປາ ໃສ່ນ້ຳປາເລີຍ ໃສ່ເບິດເລີຍ. ບໍ່ເກືອບໍ່ ບໍ່ພໍ ໃສ່ນ້ຳປາເບິດເລີຍຊະ ກະເທີນ. ຊີມໜ້ອຍໜຶ່ງແລ້ວຮູ້ສຶກເຜັດ ຮ້ອນທ້ອງ ເພາະວ່າເຈັບກະເພາະ. ກະເພາະນີ້ ຖ້າວ່າມັນໄດ້ເຈັບນີ້ຍາກແລ້ວມັນຊິເຊົາ. ແຕ່ວ່າເລື່ອງເຜັດນີ້ເຮົາມັກກິນ ອົດບໍ່ໄດ້ອີ່ຫຼີ. ແຕ່ວ່າເລື່ອງເຫຼົ້າເລື່ອງເບຍນີ້ ເຮົາອົດໄດ້. ເລື່ອງຢາສອກຢາສູບ ຊຸມນັ້ນນີ້ ເຮົາບໍ່ຄ່ອຍໄດ້ສູບໄດ້ກິນດອກ ເຫຼົ້າເບຍ. ແຕ່ເລື່ອງເຜັດນີ້ ອົດບໍ່ໄດ້ອີ່ຫຼີທຸກຄົນເອີຍ. ຄັນບໍ່ເຜັດບໍ່ແຊບ. ໃສ່ເລີຍຜັກຫອມຫັ້ນ ຫອມບົ່ວກັບຜັກອີ່ຕູ່. ແຕ່ກ່ອນນີ້ຂ້ອຍບໍ່ມັກກິນເດ້ຜັກອີ່ຕູ່ ແຕ່ວ່າດຽວນີ້ນີ້ຮູ້ສຶກວ່າຫອມ. ຕອນຍັງນ້ອຍໆນີ້ແມ່ໃສ່ຂອງກິນນີ້ບໍ່ມັກ ມັນກິນແບບບໍ່ແຊບ ບໍ່ຫອມ. ຜັກບົ່ວນີ້ມັກຕັ້ງແຕ່ນ້ອຍຢູ່ແລ້ວ ບົ່ວ. ສຸກແລ້ວຂອງກິນເຮົາ. ເອົາໜັງອີກມາຈີ່ ໜັງກໍສອງເສັ້ນ ອາເຕີຍເພິ່ນເອົາມາພໍດີຄົນລະເສັ້ນເລີຍ. ໄມ້ຄີບເຂົາຕັກ. ໜັງຄວາຍທີ່ເຂົາເຈົ້າຂາຍນີ້ ເຂົາເຈົ້າໃສ່ອັນນັ້ນ ແກບຫຼາຍນະ ແຕ່ວ່າບໍ່ຮູ້ຄວາມໝາຍວ່າເຂົາໃສ່ແກບເພື່ອຫຍັງ ຫຼືວ່າເຂົາຈະໃຫ້ໜັງຄວາຍມັນອ່ອນບໍ່ ເຂົາໃສ່ແກບ. ໜ້າກິນຢູ່ ຂອງກິນເຮົາ. ຕັກເຂົ້າໄວ້ໃສ່ຖ້ວຍເລີຍ. ເຂົ້າຈ້າວ ກິນຕອນແລງ. ອາເຕີຍເພິ່ນຈັດພາເຂົ້າກໍລຽບຮ້ອຍ ມາແຕ່ຊິລົງມືກິນເຂົ້າເນາະ. ເອົາ ມາ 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 ທຸກຄົນມາກິນເຂົ້າຕອນກາງຄືນເນາະ ບໍ່ແມ່ນຕອນແລງ. ມາພີ່ນ້ອງ ມາກິນເຂົ້າແລງນຳກັນ. ແຊບ ຊີມມືເຕືອ. ເມື່ອກີ້ເຮົາເບິ່ງເພິ່ນໃສ່ເກືອຫັ້ນ ເຮົາຄິດວ່າເຄັມແລ້ວ ແຕ່ວ່າພັດມາກິນພໍດີ. ໜັງນີ້ ຖ້າວ່າມັນເຢັນນີ້ແຂງ. ງຄັກແຂງແນ່ ແຕ່ວ່າກໍໄຄແນ່ ໄຄແນ່ກວ່າໜັງທີ່ເຮົາຕາບຢູ່ເຮືອນ ຄວາຍທີ່ເຮົາຂ້າກິນເອງຢູ່ບ້ານ. ຄັກ. ໝາກແຕງນີ້ກິນກັບເຂົ້າເໝາະ. ກິນໜັງນີ້ປະຢັດຢູ່ເດ້ທຸກຄົນ. ຄືຄຳເວົ້າທີ່ວ່າ ກິນຊີ້ນນີ້ເຂົ້າຍັງ ກິນໜັງນີ້ເຂົ້າເບິດ. ຫຍັບນີ້ກິນຖ້ວຍໜຶ່ງກໍຍັງບໍ່ເບິດ ເອົາຕໍ່ສອງຖ້ວຍ. ກິນເຂົ້າປະມານສອງຖ້ວຍກໍອີ່ມແລ້ວ. ກິນ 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 ກິນໄດ້ກໍກິນ. ເວລາກິນຍຳແບບນີ້ກໍອີງຕາມຮ່າງກາຍເຮົາຕ້ອງການຫັ້ນແຫຼະ. ຖ້າວ່າຮ່າງກາຍເຮົາບໍ່ຕ້ອງການກໍບໍ່ຢາກກິນແລ້ວ ເຖິງວ່າອາຫານມັນແຊບມັນດີກໍຕາມ. ນ້ຳດື່ມ ນ້ຳຊຸບ ເຮົາຕົ້ມມາຈາກບ້ານ. ກິນອີ່ມແລ້ວ ເອື້ອຍກິນເບິດເລີຍ ບໍ່ຕ້ອງຈົ່ງອີກ ກິນໃຫ້ອີ່ມໃຫ້ເຕັມທີ່ໂລດ. ຕັ້ງແຕ່ເຮົາໄປນອນປ່ານອນຫ້ວຍນີ້ ເອື້ອຍກິນເຂົ້າ ເຮົານອນຢູ່ໃສທີ່ແບບວ່າແຊບສຸດ ແລະ ໄດ້ກິນອາຫານດີສຸດ? ນອນຢູ່ຫ້ວຍຫັ້ນແຫຼະ ກິນອາຫານດີ. ຫັ້ນແຫຼະ ບ່ອນໃດທີ່ແບບວ່າປະທັບໃຈສຸດ? ບ່ອນທີ່ເຮົາເຮັດອັນນັ້ນ ກ້ອຍປາ. ອໍ ຖືກປາກ. ຕອນນີ້ກໍຍັງຮູ້ສຶກຢາກກິນກ້ອຍປາ ແຕ່ວ່າບໍ່ມີເວລາ ເພາະວ່າຊ່ວງນີ້ກໍຊ່ວງຝົນຕົກ. ແຕ່ວ່າບໍ່ແມ່ນກ້ອຍດິບເດ້ທຸກຄົນ ກ້ອຍສຸກ. ເຮົາຊອຍຊີ້ນບາງໆ ແລ້ວກໍເມື່ອຊອຍແລ້ວເຮົາກໍເອົາໄປຂົ້ວອີກນະ ກິນສຸກ. ບ່ອນນັ້ນ ກໍຮູ້ສຶກວ່າແຊບຄືກັນເນາະ. ຖ້າວ່າໃຜຍັງບໍ່ທັນເບິ່ງ ກໍເຂົ້າໄປເບິ່ງອີກຄລິບກ່ອນໜ້ານີ້ເນາະ ຄລິບທີ່ເຮົານອນຫ້ວຍ ເຮົາຢາມມອງຍາມເຊົ້າເນາະ ແລະກັບມາເຮັດເມນູກ້ອຍ. ຄລິບນັ້ນກໍຖືວ່າເປັນອາຫານທີ່ແຊບທີ່ສຸດເລີຍ. ບາງທີນີ້ຖ້າວ່າມີໂອກາດ ເຮົາຊິພາເອື້ອຍໄປນອນຫ້ວຍອີກ ຖ້າວ່ານ້ຳຍັງບໍ່ທັນຂຶ້ນໃດ໋ ຖ້າວ່ານ້ຳຂຶ້ນກໍບໍ່ໄດ້ໄປແລ້ວນະ. ສົງໄສຕັ້ງແຕ່ວັນນີ້ເປັນຕົ້ນໄປນີ້ ອາດຈະຝົນເຊົາຕົກແລ້ວເນາະ ເພາະວ່າມັນເຊົາຕົກຕັ້ງແຕ່ເຊົ້າ ອັນນີ້ກໍຮອດກາງຄືນນີ້ຝົນບໍ່ຕົກ. ຄັນຝົນຕົກກໍຊິເອົາຜ້າບັດອັນນີ້ມາປົກເນາະ ປົກຫຼັງຄາເຕັນ ແລ້ວກໍມີອີ່ຫຍັງລະ ຜ້າຢາງຫັ້ນອີກຜືນໜຶ່ງ ໜ້າຈະບໍ່ມີບັນຫາ. ອີກຢ່າງກໍເຕັນອັນນີ້ກັນນ້ຳຝົນໄດ້ດີຄືກັນ ແຮງໂຕຜືນເບື້ອງລຸ່ມນີ້ກັນໄດ້. ລ້າງໄວ້ເລີຍຖ້ວຍບ່ວງຫັ້ນ ນ້ຳກໍຍັງເຫຼືອຫຼາຍໃນ ດຳໆກໍໃຫ້ລ້ຽງ. ດອມ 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 ເອົ້າ ສົງໄສດອມ ດອມນີ້ຍ່າງກັບແລ້ວ. ດອມ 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 ຍ່າງກັບອີ່ຫຼີ ເພາະວ່າລູກມັນຢູ່ບ້ານເນາະ ມັນບໍ່ນອນເດ້. ບາງທີນີ້ມັນຢູ່ຮອດອັນບັນຍາກາດໃກ້ຊິມືດ ເຮົາເຫັນມັນນອນຢູ່ຫັ້ນ. ສົງໄສຕອນອາກາດໃກ້ຊິມືດຫັ້ນແຫຼະ ມັນຍ່າງກັບ. ນ້ຳແກງນີ້ຍັງເຫຼືອ ເຂົ້າກໍຍັງ. ດີແລ້ວມັນກັບ ເພາະວ່າບາງທີເຮົາກໍບໍ່ຢາກໃຫ້ມັນໄປ. ມັນຍັງມີລູກອ່ອນ ບໍ່ຢາກໃຫ້ມັນໄປ ແຕ່ມັນກໍກັບ ມັນຮູ້ຈັກຄືກັນເດ້. ຊິວ່າສັດບໍ່ຮູ້ຈັກກໍຮູ້ຈັກ ຕອນມີລູກມີເຕົ້າຢູ່ບ້ານ ມັນກັບ. ບັນຍາກາດຕອນກາງຄືນກໍຮູ້ສຶກວ່າເຢັນເນາະ ເຢັນ ພໍດີນອນອຸ່ນເລີຍເນາະ. ແມງກຸດຈີມັນບິນມາ ໂອ້ ຈີກິນ ແມງກຸດຈີ. ຖ້າວ່າແມງກຸດຈີທີ່ຢູ່ໃກ້ບ້ານນີ້ ມັນອາດຈະເປື້ອນເດ້ ແຕ່ວ່ານີ້ມັນຢູ່ໃນປ່າ ໃນປ່າຄ່ອນຂ້າງໄກຈາກບ້ານ. ສ່ວນຫຼາຍນີ້ມັນກິນຂີ້ງົວຂີ້ຄວາຍນີ້ແຫຼະ ເຮົາເຄີຍໄປຂຸດເອົາມາຂົ້ວກິນ. ໃສ່ໝາກຖົ່ວດິນເບິດແລ້ວບໍ່? ຢູ່ນີ້ອັນກິນໝົດ ຍັງຢູ່ກະພາ. ຕົ້ມສຸກແລ້ວບໍ່? ຍັງ. ອໍ ຄິດວ່າໂຕມັນສຸກ ຄັນໂຕດິບໆນີ້ເຮົາບໍ່ມັກປານໃດ. ງຽບແລ້ວບາດນີ້ທຸກຄົນເອີຍ. ອາເຕີຍເລົ່ານິທານໃຫ້ຟັງເບິ່ງ ເລົ່າໃຫ້ FC ຟັງນຳກັນ. ເລົ່ານິທານ ນິທານກໍບໍ່ຮູ້ເລື່ອງລາວ ບໍ່ຮູ້ຊິເລົ່ານິທານ ໃຫ້ບ່າວຫຍັບເພິ່ນເລົ່າ ເພິ່ນຮູ້ ນິທານສະໄໝກ່ອນ. ມີນິທານໜຶ່ງທີ່ ນິທານສັ້ນທີ່ພໍ່ເຄີຍເລົ່າເນາະ ຂ້ອຍຊິເລົ່າໃຫ້ FC ຟັງນຳກັນ. ນິທານເລື່ອງນັ້ນນີ້ເປັນນິທານທີ່ ອັນນັ້ນ ລະຫວ່າງສອງແມ່ລູກເນາະ ສອງແມ່ລູກເຂົາຂຶ້ນໄປຫາເ ເອົາໃບເຕີຍຈາກພູ ຫຼືວ່າໃນປ່າເລິກ ແຕ່ວ່າແມ່ຫັ້ນເພິ່ນແບກລູກໜັກ ເພິ່ນກະພັກຜ່ອນເມື່ອຍເນາະ ແລ້ວລູກເພິ່ນກະນອນ ເພິ່ນເບິ່ງມີຕົ້ນໄມ້ໃຫຍ່ ແລ້ວກະມີນົກມັນຮ້ອງໃນຕົ້ນນັ້ນ. ສະໄໝກ່ອນແບບວ່າ ຊິວ່າຄົນສະຫຼາດກະຍັງບໍ່ທັນສະຫຼາດປານໃດຫັ້ນນະ ເພິ່ນກະວາງໄວ້ລູກຢູ່ຫັ້ນ ໃຫ້ລູກນອນຢູ່ຫັ້ນ ແລ້ວກະເພິ່ນອອກໄປຫາເອົາໃບເຕີຍ ແລ້ວຮອດສີ່ແລງໆ ເຂົາພາກັນກັບ ເຂົາພາກັນກັບ ແລ້ວແມ່ຜູ້ນັ້ນກະກັບມາເນາະ ມາຫາລູກ ແຕ່ວ່າພັດບໍ່ເຫັນເນາະ ລູກຕົວເອງ ແບບວ່າຕົ້ນໄມ້ກະມີຫຼາຍຕົ້ນ ແລ້ວກະສຽງນົກຮ້ອງກະມີຫຼາຍໂຕເນາະ ມັນຮ້ອງ ມັນບໍ່ຈື່ແລ້ວເນາະ ກະເລີຍຍ່າງກັບໄປແຕ່ຜູ້ດຽວເພິ່ນ. ຕອນເພິ່ນຍ່າງເມືອເພິ່ນກະໄຫ້ເນາະ ໄຫ້ເສຍດາຍລູກເພິ່ນ ແລ້ວລູກຫັ້ນກະມີແຕ່ສັດປ່າແຫຼະເອົາໄປເນາະ ໂດຍສະເພາະນີ້ແມ່ນໂຕໝີເນາະ ໂຕໝີເອົາໄປ ເອົາໄປລ້ຽງເລີຍເນາະ ໝີເອົາໄປລ້ຽງຕັ້ງແຕ່ນ້ອຍຈົນໃຫຍ່ ແລະວິທີການລ້ຽງຂອງເພິ່ນກະເອົາດ້ວຍອັນນັ້ນ ນ້ຳເຜິ້ງເນາະ ຫັກເອົານ້ຳເຜິ້ງຈາກຕົ້ນໄມ້ມາລ້ຽງ ຈົນໃຫຍ່ຈົນເປັນບ່າວເນາະ ເພິ່ນລ້ຽງ. ພໍດີແຕ່ຫັ້ນມານີ້ເພິ່ນຂຶ້ນໄປເອົາອີກ ອັນນັ້ນ ນ້ຳເຜິ້ງເນາະ ໝີຫັ້ນຂຶ້ນໄປເອົາ ພໍດີອັນຫຼານຜູ້ເປັນຄົນຫັ້ນເພິ່ນເອົາໄມ້ເນາະ ເອົາໄມ້ມາເຮັດລາວ ແລ້ວກະມາດັກໄວ້ບ່ອນຕົ້ນໄມ້. ພໍດີໝີຫັ້ນລົງມາແຕ່ເທິງນີ້ ຖືກມັນສຽບແຕ່ກົ້ນຮອດປາກເລີຍ ໝີຫັ້ນກະຕາຍ. ພໍດີຜູ້ເປັນຄົນຫັ້ນກະຍ່າງກັບບ້ານເນາະ ກັບບ້ານກະບໍ່ແມ່ນຊິມີໂສ້ງເສື້ອ ຍ່າງກັບໄປໂຕເປົ່າ ແບບວ່າປະເປືອຍເລີຍ. ເພິ່ນເມືອຫາໝູ່ບ້ານ ເພິ່ນມາຂໍຂວັນເນາະ ເຂົາຖາມວ່າ ເຈົ້າຊິເຮັດຫຍັງຂວັນ? ລາວວ່າຕົວເອງຊິຕັດໄມ້ເນາະ ຊິຖາກກະໂຫຼງ ກະໂຫຼງໃຫ້ປູ່ ເພິ່ນວ່າ. ພໍດີຄົນໃນບ້ານຫັ້ນ ເຂົາຖາມວ່າ ປູ່ເຈົ້າຢູ່ໃສ? ເພິ່ນວ່າຢູ່ໃນປ່າຫັ້ນ. ພໍດີຄົນໃນບ້ານຫັ້ນເຂົາວ່າ ພາໄປເບິ່ງເບິ່ງ. ພໍດີຜູ້ເປັນອັນນັ້ນ ຄົນທີ່ໝີລ້ຽງຫັ້ນ ເພິ່ນພາໄປເບິ່ງ ແລ້ວເຂົາເຫັນໂຕໝີມັນຕາຍຢູ່ຫັ້ນ. ພໍດີຄົນໃນໝູ່ບ້ານຫັ້ນ ເຂົາກະເອົາໂຕໝີຫັ້ນເມືອກິນຢູ່ບ້ານ. ແລ້ວອັນຫຼານຫັ້ນເນາະ ທີ່ໝີລ້ຽງຫັ້ນ ເພິ່ນກະເມືອຢູ່ບ້ານ ນອນຢູ່ສາລາກວນ ແລ້ວເພິ່ນບອກໃຫ້ເດັກນ້ອຍໃນໝູ່ບ້ານຫັ້ນ ເພິ່ນວ່າບໍ່ໃຫ້ ໃຫ້ຕົວເອງກິນເນາະ ຊີ້ນໝີຫັ້ນ ຄັນວ່າຕົວເອງກິນ ຕົວເອງຊິຕາຍ. ພໍດີເດັກນ້ອຍນີ້ເຂົາຂີ້ດື້ ເຂົາເອົາມືໄປຈຸ່ມໃສ່ອັນໝີທີ່ເຂົາເຈົ້າຕົ້ມ ຊີ້ນໝີຫັ້ນນະ ແລ້ວເຂົາໄປທາໃສ່ປາກເພິ່ນຕອນເພິ່ນນອນ. ພໍດີຜູ້ນັ້ນກະເສຍຊີວິດເລີຍ ເສຍຊີວິດ ເພາະວ່າເປັນຫຍັງເພິ່ນເສຍຊີວິດ? ຍ້ອນວ່າເພິ່ນບາບເນາະ ແບບວ່າເພິ່ນທຳລາຍປູ່ທີ່ລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ ສຸດທ້າຍນີ້ເພິ່ນຖືກເອົາມາກິນອີກ ເພິ່ນກະເສຍຊີວິດເລີຍຢູ່ຫັ້ນ. ແລ້ວລະຄອນເລື່ອງນັ້ນກະຈົບຢູ່ຫັ້ນແຫຼະເນາະ. ລະຄອນສັ້ນ ຊິວ່າສັ້ນກະບໍ່ໄດ້ສັ້ນເດ້ ເລົ່າມາກະຄ່ອນຂ້າງຍາວແລ້ວ. ສະໄໝຂ້ອຍຍັງນ້ອຍນີ້ ພໍ່ເຄີຍເລົ່າເນາະ ເຄີຍເລົ່າຊ່ວງຂ້ອຍພັກຫຼັງຫັ້ນແຫຼະ ຕອນຍັງນ້ອຍກະພໍ່ໃຫ້ພັກຫຼັງເນາະ ບີບຫຼັງ ແລ້ວກະເພິ່ນເລົ່າເລື່ອງ ກະມີຫຼາຍເລື່ອງຢູ່ທີ່ພໍ່ເລົ່າ ແຕ່ວ່າເຮົາກະບໍ່ຈື່ແດ່ ແລ້ວກະບາງເລື່ອງກະເຮົາອາດຈະຈື່ ແຕ່ວ່າມັນຍາວແດ່ ມີແຕ່ເລື່ອງນີ້ແຫຼະ ເລື່ອງສັ້ນເນາະ ຊິເລົ່າໃຫ້ສູ່ກັນຟັງແບບນັ້ນ. ເອື້ອຍມີບໍ່? ບໍ່ມີ ເລື່ອງຊິເລົ່າ ບໍ່ມີ. ບໍ່ມີ ເຮົາບໍ່ຮູ້ເລື່ອງລາວ. ອໍ ບໍ່ມີເລື່ອງຊິເລົ່າ. ໄປ ເຂົ້າໄປບ່ອນນອນບ່ອນຢູ່ແຫຼະ ດຶງອັນນີ້ຂຶ້ນເລີຍ. ຜ້າບັດນີ້ເຮົາເກັບໄວ້ຢູ່ນີ້ ຄັນວ່າຝົນຕົກເຮົາປົກ ຄັນວ່າຝົນບໍ່ຕົກເຮົາບໍ່ຕ້ອງປົກກໍໄດ້. ເຂົ້າໄປໃນເຕັນຮູ້ສຶກປອດໄພດີ. ໂອ້ຍ ເອົາດອກໄຟເຂົ້າເລີຍ. ສ່ວນອີກດອກໜຶ່ງປະໄວ້ຢູ່ນອກເລີຍ ເພາະວ່າເຮົາມີອັນນັ້ນ ຣີໂມດເຮົາປິດ. ແຕ່ຊິປິດໄຟ. ເຂົ້າໄປໃນເຕັນ ປອດໄພດີແຫຼະ ແຕ່ວ່າແມງໄມ້ມີບາງໂຕມັນໄດ້ເຂົ້າໄດ໋ນີ້. ນອນແລ້ວທຸກຄົນເອີຍ. ຕອນນີ້ຍັງບໍ່ທັນປົກຜ້າຫົ່ມດອກ ມັນຍັງບໍ່ທັນໜາວ. ຄັນໜາວນີ້ຊິເດິກໆ ນັ້ນແຫຼະ ຊິໜາວ. ຜ້າຫົ່ມຄົນລະຜືນ. ນອນໃນປ່ານີ້ສະຫງົບດີ ສະຫງົບກວ່າຢູ່ບ້ານເນາະ. ຢູ່ບ້ານກະມີບາງຄືນນີ້ເຂົາເຈົ້າເປີດເພງແດ່ ແລ້ວກະບາງຄືນນີ້ເຂົາເຈົ້ານັ່ງກິນເຫຼົ້າກິນນ້ຳຕາວນີ້ແຫຼະ. ມັນມີຄວາມສັບສົນໜ້ອຍໜຶ່ງເນາະ ແຕ່ກະບໍ່ທໍ່ຢູ່ໃນເມືອງດອກ. ຢູ່ໃນເມືອງນີ້ແຮ່ງສັບສົນກວ່າ ບໍ່ຈັກສຽງລົດສຽງລາງສຽງອັນນີ້ອັນນັ້ນນະ. ບ້ານເຮົາມີແຕ່ແນວນັ້ນທີ່ສັບສົນ ສອງສາມຢ່າງຫັ້ນທີ່ເຮົາເວົ້າໄປຫັ້ນ.